ນ້ອງເມ. ຢູ່ໃນເຟສບຸກວ່າຊິຂາຍບ້ານ ບັດນີ້ເພາະວ່າຜູ້ໃຫຍ່ເພິ່ນຊື້ດິນໃຫ້ນີ້ນະ ຊື້ດິນປູກເຮືອນປູກຊານໃຫ້ນີ້ນະ ເພາະວ່າເຈົ້າເປັນຄົນຈົນ ເຈົ້າບໍ່ມີທີ່ເພິ່ງພາອາໄສ ເຫຼືອສຸດໆ. ໄປແລ້ວ. ມາ ບັດນີ້ພໍ່ແມ່ພີ່ນ້ອງເອີຍເນາະ ເປີດພາບມາມື້ນີ້ເນາະ ສາວນິດກະຢູ່ບ້ານຢູ່ເຮືອນພີ່ນ້ອງເອີຍເນາະ ກໍເລີຍວ່າເຂົ້າມາເບິ່ງຄລິບພີ່ນ້ອງເອີຍເນາະ ຄລິບທາງທີມງານເນາະ ທີມງານເຮົາແດ່ເນາະ ແລ້ວກະທີມງານທາງເອື້ອຍເພິ່ນພີ່ນ້ອງເອີຍເນາະ ຢູ່ທາງພຸ້ນແຫຼະ ສະຫວັນນະເຂດພຸ້ນພີ່ນ້ອງເອີຍເນາະ ກະບໍ່ຄິດບໍ່ຝັນເລີຍວ່າເຫດການຈະເກີດຂຶ້ນແບບນີ້ພີ່ນ້ອງເອີຍເນາະ ໃນທີມງານສາຍບຸນພີ່ນ້ອງເອີຍເນາະ. ກ່ອນອື່ນກະກາບທັກທາຍສະບາຍດີເດີເນາະ ອີ່ພໍ່ອີ່ແມ່ FC ສູ່ຄູ່ສູ່ຄົນເນາະ ບໍ່ວ່າຢູ່ພາຍໃນ ແລະ ກະຕ່າງປະເທດພີ່ນ້ອງເນາະ ກະຍິນດີເຂົ້າສູ່ຊ່ອງສາວນິດ ບັດນີ້ພີ່ນ້ອງເອີຍເນາະ ມາພົບພໍ້ກັນພີ່ນ້ອງເອີຍເນາະ. ສາວນິດກະເຫັນໃນຄລິບທາງເອື້ອຍບຸນເພິ່ນພີ່ນ້ອງເນາະ ທາງສະຫວັນນະເຂດພຸ້ນແຫຼະ ເຫດການທີ່ແບບວ່າບໍ່ຄາດຄິດພີ່ນ້ອງເອີຍເນາະ ເພາະວ່າທາງທີມງານສາຍບຸນພີ່ນ້ອງເອີຍເນາະ ສະເທືອນເບິດແຫຼະ ເຫດການແບບນີ້ເກີດຂຶ້ນພີ່ນ້ອງເອີຍເນາະ ບໍ່ວ່າຊິຢູ່ທາງພາກເໜືອ ພາກກາງ ພາກໃຕ້ພີ່ນ້ອງເອີຍເນາະ ທີ່ວ່າທີມງານຫຼາຍໆເຂດ ແລ້ວກະຫຼາຍໆອ້າຍພີ່ນ້ອງເອີຍເນາະ ທີ່ວ່າເຮັດສາຍບຸນມາພີ່ນ້ອງເອີຍເນາະ ຊ່ວຍເຫຼືອສັງຄົມພີ່ນ້ອງເອີຍເນາະ ຊ່ວຍເຫຼືອສັງຄົມເນາະ ແຕ່ລະທຸກພາກນີ້ແຫຼະ ທີ່ສາວນິດເຫັນມາພີ່ນ້ອງເອີຍເນາະ ກະຄິດຈັ່ງໜຶ່ງກະອີ່ຕົນສົງສານທີມງານສາຍບຸນຄືກັນພີ່ນ້ອງເອີຍເນາະ ອີ່ຕົນທາງເອື້ອຍເພິ່ນກະອີ່ຕົນເນາະ ເພາະວ່າຍ້ອນຢາກຊ່ວຍ ເຮົາຈົນເຮົາທຸກແລ້ວພີ່ນ້ອງເອີຍເນາະ ເຮົາກະບໍ່ໄດ້ຮັ່ງບໍ່ໄດ້ມີດອກພີ່ນ້ອງ ເຮົາກະບໍ່ໄດ້ລ່ຳບໍ່ໄດ້ລວຍ ແມ່ນແຕ່ວ່າຍ້ອນຫຍັງ ຢາກຊ່ວຍເຫຼືອສັງຄົມພີ່ນ້ອງເນາະ ຢາກຊ່ວຍເຫຼືອ ເຮົາໄດ້ສ່ຳນີ້ແລ້ວພີ່ນ້ອງເອີຍເນາະ ເຮົາເຫັນເພິ່ນທີ່ກວ່າເຮົາກະມີຫັ້ນນະພີ່ນ້ອງເອີຍເນາະ ເພິ່ນຜູ້ທຸກກວ່າເຮົາກະມີເນາະ ກະເລີຍວ່າຖ່າຍຄລິບຖ່າຍອີ່ຫຍັງໄປພີ່ນ້ອງເອີຍເນາະ ຖ້າວ່າຜູ້ໃຫຍ່ເພິ່ນອີ່ຕົນເນາະ ຜູ້ໃຫຍ່ເພິ່ນເຫັນ ເພິ່ນອີ່ຕົນສົງສານ ເພິ່ນກະຊິເຂົ້າມາຊ່ວຍພີ່ນ້ອງເອີຍເນາະ ແລ້ວກະອີງຕາມບຸນອັນນີ້ເດີພີ່ນ້ອງເອີຍເນາະ ອັນນີ້ກະໄດ້ຍິນມາຫຼາຍໆໝ່ອງຫຼາຍໆບ່ອນພີ່ນ້ອງເອີຍເນາະ ທີ່ວ່າທີມງານເຮົາໄດ້ໄປຊ່ວຍ ໄປຊ່ວຍໄປຖ່າຍມານີ້ແຫຼະເນາະ ກະຫຼາຍໆເຂດຫຼາຍໆບ່ອນກະເວົ້າໃຫ້ ຍ້ອນຫຍັງ ທີມງານເຮົາມັນສາຍບຸນພີ່ນ້ອງເອີຍເນາະ ເຂົາຢາກເວົ້າຫຍັງສຸດເຂົາ ເຂົາບໍ່ຄິດເຫັນພີ່ນ້ອງເອີຍເນາະ ທີ່ວ່າເປັນເຫດການແບບນີ້ຫັ້ນນະພີ່ນ້ອງເນາະ ກະບໍ່ຄິດບໍ່ຝັນເລີຍວ່າຊິເກີດຂຶ້ນມາພີ່ນ້ອງເອີຍເນາະ ເຮັດມາຈັກເທົ່າໃດປີແລ້ວ ທາງເອື້ອຍເພິ່ນກະພີ່ນ້ອງເອີຍເນາະ ທາງອ້າຍໆເຮົາຢູ່ສະຫວັນເນາະ ເຮັດມາກະຫຼາຍຫຼາພາປີແລ້ວພີ່ນ້ອງເນາະ ແຕ່ເຫດການນີ້ມາເກີດຂຶ້ນໃນປີ 2026 ພີ່ນ້ອງເອີຍເນາະ ກະຊິເບິດແລ້ວປີນີ້ກະເນາະ ກະພໍດີມາເກີດຂຶ້ນໃນທ້າຍໆປີນີ້ແຫຼະພີ່ນ້ອງເນາະ ກະບໍ່ຄິດບໍ່ຝັນເລີຍເນາະ ແລ້ວກະອີ່ຕົນທາງຜູ້ໃຫຍ່ ແລ້ວອີ່ຕົນທາງທີມງານນີ້ແຫຼະເນາະ ທີ່ວ່າສາວນິດເລື່ອນໄປເຫັນໃນຄລິບພີ່ນ້ອງເອີຍເນາະ ກະຕິດຕາມລາວທາງເອື້ອຍບຸນພີ່ນ້ອງເອີຍເນາະ ກະຕິດຕາມເລີຍຄລິບຂອງເພິ່ນເນາະ ກະເລີຍມາພໍ້ພີ່ນ້ອງເອີຍ ມາພໍ້ຄລິບນີ້ພີ່ນ້ອງເອີຍເນາະ ເພາະວ່າຕອນນີ້ກະເປັນກະແສພີ່ນ້ອງເອີຍເນາະ ເປັນກະແສ ເປັນດຣາມາທີ່ວ່າດັງສະເທືອນທັງວົງການທີມງານສາຍບຸນພີ່ນ້ອງເອີຍເນາະ ກະຄືທີ່ວ່າຄລິບທີ່ວ່າສາວນິດເຂົ້າໄປເບິ່ງພີ່ນ້ອງເອີຍເນາະ ປະເດັນນ້ອງເມ ພີ່ນ້ອງເອີຍເນາະ ຄລິບນ້ອງເມ. ຢູ່ໃນເຟສບຸກວ່າຊິຂາຍບ້ານ ບັດນີ້ເພາະວ່າຜູ້ໃຫຍ່ເພິ່ນຊື້ດິນໃຫ້ນີ້ນະ ຊື້ດິນປູກເຮືອນປູກຊານໃຫ້ນີ້ນະ ເພາະວ່າເຈົ້າເປັນຄົນຈົນ ເຈົ້າບໍ່ມີທີ່ເພິ່ງພາອາໄສ ຜູ້ໃຫຍ່ເພິ່ນຢາກເຮັດໃຫ້ ເຮັດໃຫ້ລະຫັ້ນນະ ມັນເປັນຫຍັງພວກເຈົ້າຈຶ່ງໄປຂາຍ ໄປຂາຍເພື່ອຫຍັງ? ເພາະວ່າຢູ່ແລ້ວນີ້ ດຽວນີ້ຜູ້ໃຫຍ່ບໍ່ຍອມ ທຸກຄົນບໍ່ ຕ້ອງຂໍອະນຸຍາດທາງເຈົ້າຂອງຄລິບເພິ່ນເດີເນາະ ເພາະວ່າມັນອົດບໍ່ໄດ້ອີ່ຫຼີພີ່ນ້ອງເອີຍເນາະ. ແລ້ວແມ່ນຂ້ອຍຮ່ວມກັນຢູ່ຫັ້ນ ແລ້ວເປັນຫຍັງພວກເຈົ້າຈັ່ງຄື ຄັນຊິເວົ້າໄປແລ້ວພວກເຈົ້າເປັນຄົນຫຼອກລວງ ພວກເຈົ້າສະແດງເອົາວ່າໄດ້ທີ່ດິນ ໄດ້ເຮືອນ ໄດ້ຊານ ແລ້ວພວກເຈົ້າຊິເອົາໄປຂາຍ ໄດ້ເງິນມາຄອບຄອງຂອງພວກເຈົ້າ ແມ່ນບໍ່? ຄັນເຈົ້າເຮັດຈັ່ງຊີ້ມັນບໍ່ຖືກ ພວກຂ້ອຍນີ້ບໍ່ໄດ້ດີໃຈແລ້ວ ສຳລັບພວກເຈົ້າເຮັດແບບນີ້ນະ. ພວກເຈົ້າ ອັນນີ້ເຮົາຫຼອກລວງໃນໃສອັນນີ້ນະ? ຕອນທີ່ເຈົ້າມາຖ່າຍຄລິບຕັ້ງແຕ່ທີແລກ ລາວວ່າລາວຫຼອກລວງນຳໃສ ລາວວ່າ ເພິ່ນເຫັນຄລິບທີ່ເຈົ້າເວົ້າຫັ້ນເດ້ ເຈົ້າວ່າເຈົ້າບໍ່ໄດ້ໃຫ້ມາຖ່າຍ ທຸກຂ້ອຍມາຖ່າຍເອງ ມັນກໍຄືເວົ້າຜູ້ໃຫຍ່ເພິ່ນວ່າເຈົ້າບໍ່ໄດ້ຂໍໃຫ້ເພິ່ນຊ່ອຍເດ້ ເພິ່ນມາຊ່ອຍເອງ ມັນກໍແມ່ນ ຄັນເຈົ້າປະຕິເສດແຕ່ແລກກະ ເພິ່ນກໍອາດຊິບໍ່ໄດ້ເສຍເງິນ. ຄັນເຈົ້າປະຕິເສດໄປເລີຍ ຢາກວ່າ ເອີ ແມ່ບຸນເອີຍ ເຈົ້າບໍ່ຕ້ອງມາຊ່ອຍຂ້ອຍເດີ ຂ້ອຍເຫັນຕອນເຈົ້າເກັບກະປ໋ອງມານະ ເຈົ້າເມື່ອຍອ່ອນລ້າອ່ອນແຮງຫຼາຍ ຂ້ອຍອີ່ຕົນເຈົ້າ ເມື່ອຂ້ອຍອີ່ຕົນເຈົ້າແລ້ວ ຂ້ອຍກະຮວບຮວມກັນໄປວ່າ ຜູ້ໃດເຫັນກະອີ່ຕົນ ຢາກໄປຊື້ດິນໃຫ້ ເຈົ້າບໍ່ຮັບ ເຈົ້າປະຕິເສດແຕ່ທີແລກແລ້ວຫັ້ນນະ ພວກຂ້ອຍກໍບໍ່ໄດ້ເສຍເງິນ ເງິນນີ້ມັນຫາບໍ່ໄດ້ງ່າຍໆໃດ໋. ໂດຍ ແລ້ວເປັນຫຍັງເຈົ້າຄືມາດູຖູກຜູ້ໃຫຍ່? ແມ່ນ ເຈົ້າບໍ່ໄດ້ຂໍຮ້ອງ ແມ່ນ ແມ່ນຄວາມເຈົ້າ ຖືກຄວາມເຈົ້າ ອັນນີ້ນະ ເຈົ້າບໍ່ໄດ້ຂໍຮ້ອງ ແຕ່ວ່າພວກຂ້ອຍມີໃຈເມດຕາສົງສານເຈົ້າ ບໍ່ແມ່ນວ່າພວກຂ້ອຍບໍ່ມີໃຈເມດຕາໃດ໋ ແລ້ວພວກເຈົ້າຢູ່ໃນສະໝອງພວກເຈົ້າມັນຄິດວ່າຫຼອກລວງ ເອົາເງິນຜູ້ໃຫຍ່ແລ້ວ ຂາຍໃສ່ອັນ ໄປໃສ່ອັນ ໃຫ້ຕົວເອງ ມັນກໍຖືກແບບນັ້ນ ຖ້າເຈົ້າບໍ່ມັກຢູ່ແລ້ວກໍຄື ເຈົ້າກໍໃຫ້ຄົນທີ່ວ່າຕ້ອງການ ຄົນທຸກຫຼາຍຢູ່ປະເທດລາວ ບໍ່ແມ່ນມີແຕ່ເຈົ້າຄົນດຽວ ເຈົ້າເຮັດແບບນີ້ຫັ້ນ ຄົນທົ່ວໂລກນະ ບໍ່ມີໃຜມັກເຈົ້າດອກ ເຈົ້າເປັນເດັກນ້ອຍທີ່ວ່າກ້າວຮ້າວ ຂ້ອຍເບິ່ງຄລິບເຈົ້າຫັ້ນນະ ບໍ່ມີຄວາມທີ່ວ່າເມດຕາຜູ້ໃດອີກລະເຈົ້າຫັ້ນນະ ເຈົ້າເຫັນແກ່ໂຕ ເຈົ້າເວົ້າໃສ່ແຕ່ເຈົ້າເອງ ເຈົ້າບໍ່ໄດ້ຄິດ ອັນນີ້ລາວເວົ້ານີ້ມາຊ້ຳເຕີມ ໂອ້ ຂ້ອຍດີໃຈ ຂ້ອຍພູມໃຈ ແລ້ວເຈົ້າບໍ່ຄວນເຮັດແບບນັ້ນ ຄວາມໝາຍຂອງເພິ່ນ ເພິ່ນເວົ້າຕັ້ງແຕ່ເລີ່ມທີ່ມາຊ່ວຍເຈົ້າ ແລ້ວເພິ່ນເຫັນຄລິບເຈົ້າ ແລ້ວເພິ່ນເວົ້າ ເພິ່ນບໍ່ພໍໃຈສິ່ງທີ່ເຈົ້າເວົ້າອອກໄປ ເພາະວ່າເພິ່ນຊ່ວຍເຈົ້າແລ້ວ ເວົ້າອອກໄປກະທີແລກແລ້ວເຈົ້າລົງຄລິບອີ່ຫຍັງຊະ ເພາະວ່າຄົນມັນດ່າເຮົາ ເຮົາກໍບໍ່ມັກຄືກັນ ຂະໜາດເຂົາດ່າເຈົ້າ ເຈົ້າຍັງບໍ່ມັກ ຄັນເຈົ້າບໍ່ ຄັນລົງໄປ ຄັນເຈົ້າບໍ່ຂາຍ ເຈົ້າກໍ ໂອ້ຍ ແມ່ບຸນເອີຍ ເຮົາລົງຫຼິ້ນຊື່ໆໃດ໋ ຄັນເຈົ້າເປັນຄົນທີ່ວ່າມັນ ເຈົ້າກໍຕ້ອງວ່າ ເຈົ້າກໍ ເຮົາເວົ້າຫຼິ້ນຊື່ໆ ແມ່ບຸນ ເຮົາໂພສຊື່ໆເດ້ ເຮົາບໍ່ໄດ້ຂາຍ ຄັນເດັກນ້ອຍຍັງມີຈິດສຳນຶກຫັ້ນນະ ບັດນີ້ເຈົ້າກໍອອກມາຕອບ ເຈົ້າບໍ່ແມ່ນວ່ານັ້ນໃດ໋ ບາດນີ້ເຈົ້າອອກມາເວົ້າຢູ່ໃນຄລິບຂອງເຈົ້າ ບາດນີ້ຄັນເຈົ້າຄິດວ່າ ໂອ້ຍ ເຮົາໂພສຊື່ໆ ແມ່ບຸນ ຂ້ອຍກໍວ່າ ໂອ້ຍ ນ້ອງເມລາວໂພສຊື່ໆ ຂ້ອຍກໍມາເວົ້າຈັ່ງຊີ້ ໃນເມື່ອເຈົ້າອອກມາໂຕ້ຕອບເອງເຈົ້າ ຂ້ອຍກໍແຄ່ມາຖາມຊື່ໆ ເພາະວ່າເຈົ້າລົງຄລິບ ຂ້ອຍກໍບໍ່ໄດ້ວ່າດອກ ຂ້ອຍກໍບໍ່ໄດ້ວ່າຫຍັງດອກ ອັນນີ້ ຢາກຕອບກໍຕອບ ຕອບແນ່ ຕອບໃຫ້ມັນຖືກ ໂດຍ ອັນນີ້ນີ້ຕໍ່ຄລິບສອງພີ່ນ້ອງເອີຍເນາະ ຄລິບໜຶ່ງທີ່ວ່ານ້ອງເພິ່ນກໍປະກາດຂາຍບ້ານຄືໃນຄລິບນີ້ແຫຼະພີ່ນ້ອງເນາະ ເດືອດສຸດໆ ສາຍບຸນພີ່ນ້ອງເອີຍ ທົ່ວໂລກ ຄັນວ່າແລ້ວກໍໄດ້ເນາະ ທົ່ວຝັ່ງລາວເລີຍພີ່ນ້ອງເອີຍເນາະ ທີມງານສາຍບຸນ ຊ່ອຍໄປແລ້ວກໍບໍ່ເຫັນບຸນເຫັນຄຸນພີ່ນ້ອງເອີຍເນາະ ຊ່ອຍໄປແລ້ວກໍ ຄັນວ່າແລ້ວກໍເນລະຄຸນເນາະ ເນລະຄຸນທາງທີມງານພີ່ນ້ອງເອີຍເນາະ ກໍຄຶດອຸກໃຈພີ່ນ້ອງເນາະ ກໍອີ່ຕົນຜູ້ໃຫຍ່ເພິ່ນນຳແດ່ ທີ່ວ່າອີ່ຕົນພີ່ນ້ອງເອີຍເນາະ ອີ່ຕົນສົງສານເພິ່ນນີ້ແຫຼະ ນ້ອງເພິ່ນນີ້ແຫຼະພີ່ນ້ອງເອີຍເນາະ ເພາະວ່າເລື່ອງແບບນີ້ນີ້ກະບໍ່ຢາກໃຫ້ເກີດນີ້ແຫຼະພີ່ນ້ອງເອີຍເນາະ ກໍບໍ່ຢາກໃຫ້ເກີດ ແຕ່ມັນກໍເປັນໄປແລ້ວພີ່ນ້ອງເອີຍເນາະ ຈັກຊິເຮັດຈັ່ງໃດ. ເດືອດສຸດໆ ພີ່ນ້ອງ ເດືອດສຸດບ່ອນທີ່ວ່ານ້ອງເພິ່ນນີ້ລຸກຂຶ້ນຖຽງຄວາມ ຄັນວ່າແລ້ວກໍພີ່ນ້ອງເອີຍເນາະ ມັນຢູ່ຂຶ້ນກັບໂຕເຈົ້າ ມັນກໍບໍ່ໄດ້ເປັນຫຍັງ ຖຽງຄວາມເລີຍເດ້ ຢູ່ໃສມັນກໍດີຄືກັນ ເພາະວ່າສະນັ້ນ ອີເມຂອງເຈົ້າມັນໄປໃສ ຂ້ອຍຢາກຮູ້ດຽວນີ້ນະ ເດ້ ອີເມຂອງເຈົ້າມັນຢູ່ໃສ ແຕ່ກີ້ນີ້ ເວົ້າມົວຫົວມ່ວນອ້ອນໂຍນ ແລ້ວດຽວນີ້ຄືແກ່ນຄືກ້າວຮ້າວແທ້ ເດ້ ເຈົ້າໄປເວົ້າກັນເອງ ບໍ່ໄດ້ສົນນຳເລີຍໄດ໋ ເພິ່ນເຮັດ. ໂອ້ ໂຄສະນາເພິ່ນກໍເຂົ້າດຸຂະໜາດ. ຈ່າຍຄ່າໂຮງໝໍໃຫ້ມຶງ ບໍ່ມີຄ່າ ຈຸດປະເດັນພີ່ນ້ອງ ບ່ອນທີ່ວ່ານ້ອງເພິ່ນ ເງິນຄ່າບໍ່ມີຈ່າຍ ແມ່ນໃຜສົ່ງໃຫ້ ກູຮັກມຶງຄືລູກນີ້ ລູກກູກໍມີ ຂໍໂທດນຳເດີ ເຫັນໃດ ມັນມຶນແຮງ ມັນມຶນສະກົດຄົນນີ້ນີ້ນະ ຈະຂາຍໄດ້ຫຼາຍມື້ແລ້ວ ເຫັນຕັ້ງແຕ່ມັນໂພສລົງຂາຍເຮືອນພຸ້ນ ຢຽບຜູ້ໃຫຍ່ ຢຽບສຸດໆເລີຍ ແມ່ກູກໍເຖົ້າແລ້ວ ພໍ່ແມ່ກູເພິ່ນເຖົ້າແລ້ວ ເພິ່ນເອົາເງິນບຳນານເພິ່ນນະ ຍ້າຍໄປລ້ຽງມຶງນະ ມຶງ ໜີແລ້ວ ອັນນີ້ຂ້ອຍເປັນພໍ່ ບໍ່ຢາກໄດ້ຍິນ ກູລົມໝົດທຸກຄົນແລ້ວ ນີ້ນີ້ນະ ພີ່ນ້ອງເອີຍເນາະ ຕັ້ງແຕ່ມັນໂພສລົງຂາຍເຮືອນພຸ້ນ ຢຽບຜູ້ໃຫຍ່ ຢຽບສຸດໆເລີຍ ແມ່ກູກໍເຖົ້າແລ້ວ ພໍ່ແມ່ກູເພິ່ນເຖົ້າແລ້ວ ເພິ່ນເອົາເງິນບຳນານເພິ່ນນະ ຍ້າຍໄປລ້ຽງມຶງນະ ມຶງຍັງເຮັດໃຫ້ເພິ່ນເສຍໃຈ ຈຸດນີ້ແຫຼະເດືອດສຸດໆ ໄປແລ້ວ ບໍ່ເຊັນກໍບໍ່ເປັນຫຍັງ ເພິ່ນ ລຸກໄປລຽບຮ້ອຍພີ່ນ້ອງເອີຍເນາະ. ອັນນີ້ທາງພໍ່ເຖົ້າແມ່ເຖົ້າເດ້ ຊິວ່າແນວໃດ ອັນຍາມມາແມ່ເຖົ້າ ເດືອດສຸດໆ ພີ່ນ້ອງເອີຍເນາະ. ຄັນວ່າກະແບບນິໄສໃຈຄໍນ້ອງເພິ່ນນີ້ກະເກັ່ງພໍແລ້ວນັ້ນເນາະ ຄືແບບທີ່ວ່າຜູ້ໃຫຍ່ເພິ່ນວ່າໃຫ້ຫັ້ນແຫຼະພີ່ນ້ອງເອີຍເນາະ. ເພິ່ນກະເຫັນຕາມຕົວຈິງເນາະ ການປະພຶດ ການກະທຳ ພີ່ນ້ອງເອີຍເນາະ. ຄັນວ່າບໍ່ເຫັນ ບໍ່ອັນນີ້ແທ້ ເພິ່ນກໍເວົ້າບໍ່ໄດ້ພີ່ນ້ອງເອີຍເນາະ. ແຕ່ນີ້ເຫັນເບິດທຸກສິ່ງທຸກຢ່າງເນາະ ທີ່ວ່າທາງນ້ອງເພິ່ນນີ້ແຫຼະພີ່ນ້ອງເອີຍເນາະ ນ້ອງເມເພິ່ນ ປາ ພີ່ນ້ອງເອີຍເນາະ ເຕືອນ ສະເທືອນເບິດທີມງານສາຍບຸນ ທາງຝັ່ງລາວ ພີ່ນ້ອງເອີຍເນາະ. ຊິເຮັດຈັ່ງໃດ ຊ່ອຍໄປແລ້ວກະ ພັດວ່າມາເຮັດຈັ່ງຊີ້ພີ່ນ້ອງເອີຍເນາະ ບໍ່ເຫັນບຸນເຫັນຄຸນເນາະ. ຊ່ອຍໄປແລ້ວ ພັດວ່າໄດ້ສິ່ງຕອບແທນມາ ກະມາເປັນແບບນີ້ພີ່ນ້ອງເອີຍເນາະ. ຖ້າເປັນຈັ່ງຊີ້ເບິດນີ້ກະຢາກຢູ່ຍາກແຫຼະພີ່ນ້ອງເອີຍເນາະ ສັງຄົມເຮົາເນາະ. ກະນ້ອງເພິ່ນກະ ຄົນກະຈົບເຈືອພີ່ນ້ອງເອີຍເນາະ ໜ້າຕາຫຸ່ນຫ້ອຍ ກະບໍ່ຄິດບໍ່ຝັນວ່າທາງຈິດໃຈຂອງເພິ່ນເນາະ. ນີ້ແຫຼະເພິ່ນວ່າຮູ້ໜ້າແຕ່ວ່າບໍ່ຮູ້ໃຈພີ່ນ້ອງເອີຍເນາະ ຄົນເຮົາຮູ້ໜ້າແຕ່ບໍ່ຮູ້ໃຈ. ນີ້ແຫຼະ ຄັນວ່າຈັ່ງໜຶ່ງກະເປັນບົດຮຽນຢ່າງໜຶ່ງອີກເນາະ ທີ່ທີມງານເຮົາ ສາຍບຸນເຮົາ ພີ່ນ້ອງເອີຍເນາະ ກະເປັນບົດຮຽນໜຶ່ງ ຫຼືວ່າປະສົບການໜຶ່ງເນາະ ກະເກີດຂຶ້ນມາແລ້ວພີ່ນ້ອງເອີຍເນາະ. ຖ້າຊ່ອຍໄປແລ້ວບໍ່ເຫັນບຸນເຫັນຄຸນຄືແບບນີ້ພີ່ນ້ອງເອີຍເນາະ ກະຈັກຊິຊ່ອຍໄປຫຍັງພີ່ນ້ອງເອີຍເນາະ. ເບື້ອງຕົ້ນກະຄືເຫັນຄືຮູ້ຫັ້ນແຫຼະ ກະຍ້ອນອີ່ຕົນ ອີ່ຕົນຄົນລາວຄືກັນພີ່ນ້ອງເນາະ ອີ່ຕົນເພື່ອນມະນຸດ ເພື່ອນມະນຸດນຳກັນພີ່ນ້ອງເອີຍເນາະ. ອີ່ຕົນຢາກຊ່ວຍ ແຕ່ເຮົາຊິຊ່ວຍຈັ່ງໃດໄດ້ພີ່ນ້ອງເອີຍເນາະ ບັດເຮັດໃຫ້ເພິ່ນສຳເລັດລຽບຮ້ອຍເນາະ ກະມາເປັນແບບນີ້ພີ່ນ້ອງເອີຍເນາະ. ກະຫຼາຍໆທາງພາກສ່ວນເນາະ ຜູ້ໃຫຍ່ເພິ່ນທີ່ຊ່ວຍເຫຼືອເນາະ ເພິ່ນກະຊິເສຍມົກເສຍໃຈນີ້ແຫຼະພີ່ນ້ອງເອີຍເນາະ. ບໍ່ແມ່ນແຕ່ເພິ່ນແຫຼະ ຄືເຮົາກະ ປະເດັນນີ້ ຈຸດນີ້ພີ່ນ້ອງເອີຍເນາະ ທີ່ວ່ານ້ອງເພິ່ນກ້າວກ່າຍເກີນ ຫຼືວ່າຊິເປັນຄຳເວົ້າ ພຶດຕິກຳຂອງເພິ່ນເນາະ ກິລິຍາທ່າທາງ ທີ່ວ່ານ້ອງເພິ່ນສະແດງອອກພີ່ນ້ອງເອີຍເນາະ. ກະເຫັນນຳກັນພີ່ນ້ອງເອີຍເນາະ. ບໍ່ຄິດບໍ່ຝັນເລີຍໃດ໋ພີ່ນ້ອງເນາະ. ເພາະວ່າເຮົາກະ ຄັນຊິເວົ້າແລ້ວກະຂີ້ເຕີໃໝ່ ຫຼືວ່າສີມືເຮັດໃໝ່ພີ່ນ້ອງເອີຍເນາະ. ກະມາເຫັນທາງເອື້ອຍໆເພິ່ນ ທາງອ້າຍໆເພິ່ນທາງນັ້ນພີ່ນ້ອງເອີຍເນາະ ກະເມື່ອຍໃຈນຳພີ່ນ້ອງເອີຍເນາະ ກະອ່ອນໃຈນຳເນາະ ຈັກຊິເປັນຈັ່ງໃດຕໍ່ພີ່ນ້ອງເອີຍເນາະ. ກະຈັ່ງໃດກະຝາກເນາະ ຝາກທາງເອື້ອຍອ້າຍເພິ່ນເນາະ ທາງລາວກາງພີ່ນ້ອງເອີຍເນາະ ເປັນກຳລັງໃຈສູ້ນີ້ແຫຼະເນາະ. ເພື່ອຫຼຸດພົ້ນ ຄັນວ່າແລ້ວກະວິກິດເຫດການແບບນີ້ ພີ່ນ້ອງເອີຍເນາະ. ແລ້ວກະຝາກທັງນ້ອງໆ ທີ່ວ່າທີມງານທຸກຄົນເນາະ ທີ່ວ່າສາຍບຸນເຮົາໄປຊ່ວຍເຫຼືອ ພີ່ນ້ອງເອີຍເນາະ. ກໍບໍ່ວ່າດອກ ຊິໃຫ້ນ້ອງເພິ່ນເຂົ້າໃຈວ່າຊ່ວຍສຸກີ້ສຸກີ້ ຊ່ວຍບຸນຄຸນແທນຄືນ ກໍບໍ່ໝາຍຄວາມວ່າ ພີ່ນ້ອງເອີຍເນາະ. ຂໍພຽງແຕ່ວ່າເພິ່ນຊ່ວຍເຫຼືອໄປແລ້ວ ໃຫ້ເຫັນບຸນເຫັນຄຸນເພິ່ນ ເຫັນຈັ່ງໃດ ໜຶ່ງມາ ເຮົາບໍ່ຄວນຊິເວົ້າໃຫ້ຄືແບບນີ້ແຫຼະ ດຣາມາຄືນ ພີ່ນ້ອງເອີຍເນາະ. ເພິ່ນເຮັດໃຫ້ແລ້ວກະ ຊັບສິນທີ່ວ່າເພິ່ນຊ່ວຍເຫຼືອໃຫ້ແລ້ວ ໄດ້ແລ້ວ ກໍວ່າຊິໄປຄ້ຳໄປຂາຍ ກໍບໍ່ຢາກໃຫ້ເປັນແບບນັ້ນ ພີ່ນ້ອງເອີຍເນາະ. ຫຼືວ່າເຮັດແລ້ວ ພີ່ນ້ອງເອີຍເນາະ ເຮັດແລ້ວກໍບໍ່ປົກປັກຮັກສາບ້ານຫຼັງນັ້ນ ພີ່ນ້ອງເອີຍເນາະ ກໍເປັນໄປບໍ່ໄດ້ເນາະ. ເພາະວ່າເພິ່ນກໍທຸ່ມເທເນາະ ຜູ້ໃຫຍ່ເພິ່ນກໍທຸ່ມເທເຫື່ອແຮງແຮງກາຍຈິດໃຈ ພີ່ນ້ອງເອີຍເນາະ. ຍ້ອນຢາກຊ່ວຍ ຍ້ອນວ່າເຮົາທຸກເຮົາຈົນແທ້ ພີ່ນ້ອງເອີຍເນາະ. ຢາກຊ່ວຍເຮົານີ້ ວິດພົ້ນວິກິດນັ້ນ ພີ່ນ້ອງເນາະ ວິດພົ້ນວິກິດນັ້ນ. ຄັນຊິເວົ້າຢ່າງໜຶ່ງກໍແບບພລິກຊີວິດເລີຍ ພີ່ນ້ອງເອີຍເນາະ ພລິກຊີວິດຈາກທີ່ວ່າເຮົາຈົນ ເຮົາກະມີທີ່ຢູ່ອາໄສ ເຮົາກະມີບ່ອນໄປທຳມາຫາກິນໄດ້ ພີ່ນ້ອງເອີຍເນາະ. ກະມີແລ້ວເດ້ ແຮງຜັກດັນໃຫ້ເຮົາເນາະ ມາເຮືອນເຮົາກະໄດ້ມີບ່ອນຢູ່ ພີ່ນ້ອງເອີຍເນາະ. ອອກຈາກບ້ານເຮົາກະໄປຫາຮັບຈ້າງຮັບບາຍນີ້ແຫຼະເນາະ ຫາເງິນຫາຄຳພໍໄດ້ລ້ຽງຊີບ ພີ່ນ້ອງເອີຍ. ຫາໃສກະບໍ່ມີແບບນີ້ ພີ່ນ້ອງເອີຍເນາະ ບໍ່ມີ. ນັ້ນແຫຼະ ຈຶ່ງວ່າຝາກໃຫ້ທາງນ້ອງໆເພິ່ນ ບໍ່ວ່າທາງ ຖ້າເຫັນໃນຄລິບນີ້ ພີ່ນ້ອງເອີຍເນາະ ບໍ່ວ່າຊິເປັນທາງພາກກາງ ຫຼືວ່າລາວໃຕ້ ພີ່ນ້ອງເອີຍເນາະ ກໍຢາກໃຫ້ພິຈາລະນາເນາະ ຢາກໃຫ້ພິຈາລະນາໄປນຳກັນເນາະ. ໃນເມື່ອທີ່ວ່າທີມງານເຮົາເຂົ້າໄປຊ່ວຍເຫຼືອແລ້ວ ກໍບໍ່ຢາກໃຫ້ເນລະຄຸນນີ້ແຫຼະເນາະ ກໍຢາກໃຫ້ປົກປັກຮັກສາເນາະ ປົກປັກຮັກສາຄວາມດີຄວາມງາມເນາະ ຄວາມດີຄວາມງາມເຮົາໄວ້ ພີ່ນ້ອງເອີຍເນາະ. ເພາະວ່າຢ້ານວ່ານີ້ແຫຼະ ເພາະວ່າທາງພາກໃຕ້ເຮົາກໍບໍ່ທັນໄດ້ມີດອກເຫດການແບບນີ້ ພີ່ນ້ອງເອີຍເນາະ. ຈັ່ງໃດກໍຝາກເຖິງສູ່ຄູ່ສູ່ຄົນເນາະ ທີ່ວ່າຜູ້ໃຫຍ່ເພິ່ນໄດ້ຊ່ວຍເຫຼືອໄປແລ້ວເນາະ ໃຫ້ເກັບຊັບສົມບັດທີ່ເພິ່ນໃຫ້ຮັກສາໃຫ້ດີ ພີ່ນ້ອງເອີຍເນາະ. ຝາກເຖິງ ເພາະວ່າໃນຄລິບນີ້ທີ່ວ່ານ້ອງເມເພິ່ນເຮັດກະເດືອດສຸດໆ ພີ່ນ້ອງເອີຍເນາະ ເດືອດສຸດເນາະ ສະເທືອນທັງວົງການເລີຍ ຄັນວ່າກະທັງວົງການສາຍບຸນເລີຍ ພີ່ນ້ອງເອີຍເນາະ. ຈັ່ງໃດກໍຝາກເດີເນາະ ເປັນກຳລັງໃຈສູ້ໆ ບໍ່ວ່າທີ່ເປັນທີມງານສາຍບຸນພາກກາງ ຫຼືວ່າທີມງານສາຍບຸນພາກໃຕ້ ພີ່ນ້ອງເອີຍເນາະ. ຈັ່ງໃດກໍສູ້ໆໄປນຳກັນນີ້ແຫຼະເນາະ ແລ້ວກໍຜູ້ໃຫຍ່ສູ່ຄູ່ສູ່ຄົນນີ້ແຫຼະເນາະ ເປັນກຳລັງໃຈໃຫ້ເບິດເດີເນາະ. ກ່ອນອື່ນ ພີ່ນ້ອງເອີຍເນາະ ສຳລັບຄລິບນີ້ເນາະ ສາວນິດກໍບໍ່ໄດ້ມີຫຍັງຫຼວງຫຼາຍດອກ ພີ່ນ້ອງເນາະ ມີແຕ່ສົງສານນີ້ແຫຼະ ພີ່ນ້ອງເອີຍເນາະ. ບໍ່ຄິດວ່າເຫດການນີ້ຊິເກີດຂຶ້ນຫັ້ນນະ ພີ່ນ້ອງເນາະ. ຄັນວ່າກໍເດືອດສຸດໆເລີຍ ທັງທົ່ວໂລກ ຄັນເວົ້າແຫຼະ ພີ່ນ້ອງເອີຍເນາະ. ຈັ່ງໃດກໍ ກ່ອນອື່ນກໍຝາກຂອບບຸນຂອບຄຸນເນາະ ທາງຜູ້ໃຫຍ່ທີ່ວ່າເພິ່ນຊ່ວຍເຫຼືອເນາະ ນ້ອງໆສູ່ຄູ່ສູ່ຄົນທາງຝັ່ງລາວນີ້ແຫຼະເນາະ. ຂອບບຸນຂອບຄຸນເນາະ ຂໍໃຫ້ເພິ່ນຈົ່ງມີແຕ່ຄຸນງາມຄວາມດີເນາະ ປະສົບຜົນສຳເລັດໃນໜ້າທີ່ການງານເນາະ. ແລ້ວກໍຝາກຂອບບຸນຂອບຄຸນທາງ FC ສູ່ຄູ່ສູ່ຄົນເນາະ ທີ່ເຂົ້າມາຊົມຄລິບສາວນິດແຕ່ຕົ້ນຈົນຈົບເນາະ. ຂໍໃຫ້ FC ສູ່ຄູ່ສູ່ຄົນ ຈົ່ງມີແຕ່ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີເດີເນາະ. ໄປ ພົບພໍ້ກັນໃໝ່ໃນຄລິບໜ້າ ພີ່ນ້ອງເນາະ. ສຳລັບຄລິບນີ້ກໍຂໍກ່າວຄຳວ່າສະບາຍດີ ພີ່ນ້ອງ ບາຍບາຍ.